ສະບາຍດີທຸກຄົນ, ສະຫວັດດີຄັບ ພີ່ໆຝັ່ງໄທ ແລະກໍຝັ່ງລາວເດີຄັບ. ສຳລັບຄລິບເລື່ອງລາວໃນມື້ນີ້ເນາະ ບ່າວເພັດກໍຊິມາເຕືອນໄພ ຫຼືວ່າເປັນກະບອກສຽງອີກກະບອກໜຶ່ງເນາະ ປະເດັນທີ່ວ່າໄພທຳມະຊາດເນາະ ທີ່ວ່ານ້ຳຖ້ວມຢູ່ທີ່ຄຳມ່ວນເນາະ ຢູ່ທີ່ບ້ານນາກາຍ ຕອນນີ້ນ້ຳຖ້ວມກຳລັງ ພວກພີ່ພວກນ້ອງກັບພວກອ້າຍນ້ອງທະຫານເນາະ ກຳລັງເຂົ້າໄປຊ່ອຍເຕັມທີ່ເນາະ ເພາະວ່ານ້ຳຖ້ວມເກີດຈາກຝົນຕົກແຮງ ແລ້ວອີກຢ່າງກໍໜ້າຈະເປັນທາງປະເທດຈີນເພິ່ນເຂື່ອນແຕກ ຫຼືວ່າຈັ່ງໃດກໍບໍ່ຮູ້ເນາະ ໃຫ້ພີ່ນ້ອງລະມັດລະວັງໃນການໃຊ້ຊີວິດເດີ ເພາະວ່າມັນມີໄຟຟ້າ ມີຫຍັງຕ່າງໆເນາະ ແລ້ວກະຜູ້ຄົນກໍເຂົ້າໄປຊ່ອຍກັນຫຼາຍເນາະ ໜາແໜ້ນ ເພາະວ່າເປັນອັນນັ້ນ ປະຊາຊົນຫຼາຍໆຄົນກະຊ່ວຍລະດົມທຶນລະດົມຫຍັງເຂົ້າໄປຊ່ອຍກັນຫຼາຍໆ ບໍ່ວ່າຊິເປັນພາກສ່ວນທະຫານ ພາກສ່ວນລັດ ກໍຕ້ອງເຂົ້າໄປຊ່ອຍເນາະ. ຕອນນີ້ກໍເຫັນພີ່ນ້ອງຮ່ວມແຮງຮ່ວມໃຈເຂົ້າໄປຊ່ອຍເນາະ ບ່າວເພັດກໍຖືວ່າສົ່ງແຮງກຳລັງໃຈໄປໃຫ້ພີ່ໃຫ້ນ້ອງທາງບ້ານນາກາຍເນາະ ແຂວງຄຳມ່ວນເນາະ ທີ່ວ່າປະສົບໄພນ້ຳຖ້ວມ. ແຕ່ວ່າຕອນນີ້ຫັ້ນ ນ້ຳກໍໄດ້ຖ້ວມຫຼາຍຈຸດຫຼາຍບ່ອນເນາະ ທີ່ວ່າຕິດກັບແມ່ນ້ຳແດ່ ທີ່ວ່າບໍ່ວ່າຊິເປັນທາງຈຳປາສັກເນາະ ທີ່ວ່າບ້ານບ່າວເພັດຄືກັນເນາະ ບ້ານໃກ້ຄຽງກັບບ່າວເພັດ ຢູ່ທີ່ບ້ານໜອງບົວຂາວ ເສັ້ນທາງບ້ານໜອງບົວຂາວໄປຫາບ້ານດອນຫວາຍເນາະ ບ້ານລະແວກໃກ້ຄຽງນີ້ ເສັ້ນທາງນີ້ກໍຄືຖືວ່ານ້ຳຖ້ວມ ເດີນທາງບໍ່ໄດ້ເດີພີ່ນ້ອງເດີ. ຝາກພີ່ຝາກນ້ອງເຮົາເຕືອນໄພສູ້ໆກັນໄປເນາະ. ແລະກໍມາເບິ່ງເຫດການອີກເຫດການໜຶ່ງເນາະ ຫຼັງຈາກທີ່ວ່າຝົນຕົກຕິດຕໍ່ກັນມື້ໜຶ່ງສອງມື້ ຝົນຕົກແຮງເນາະ ແລ້ວກໍມີເຫດການດິນຖະຫຼົ່ມ ດິນຖະຫຼົ່ມເປັນຮູ ເປັນຄືຈັ່ງແບບວ່າເປັນຫຼຸມເປັນບໍ່ເນາະ ຢູ່ກາງທົ່ງນາ. ຊຶ່ງວ່າເຫດການຜິດທຳມະຊາດເນາະ ຄ້າຍໆແບບວ່າ ຫຼືວ່າໄພທຳມະຊາດມາເຕືອນບໍ່ ຫຼືຈັ່ງໃດກໍບໍ່ຮູ້ເນາະ. ອັນນີ້ໄປເບິ່ງເຫດການນຳກັນເດີພີ່ນ້ອງ ບໍ່ວ່າຊິເປັນເຫດການນ້ຳຖ້ວມບໍ່ ຫຼືວ່າເຫດການດິນຖະຫຼົ່ມເນາະ ທີ່ວ່າບ່າວເພັດຊິເອົາຄລິບມາແປະໄວ້ໃຕ້ຄລິບເນາະ. ນີ້ເດີ ຮູນີ້ແຮງໃຫຍ່ກວ່າໝູ່ເລີຍ. ນີ້ໆ ຢູ່ຫັ້ນແດ່ ຢູ່ຕານີ້ແດ່ ຕານີ້ສອງຮູ ຢູ່ໂຊນເລ່ນເຮົາຊີ້ແດ່.